ເຫດການລະເບີດແຕກຢູ່ທີ່ບ້ານໂພນໄຊ ເມືອງຫຼວງນ້ຳທາ, ເຊິ່ງເຫດການດັ່ງກ່າວນັ້ນໄດ້ເຮັດໃຫ້ມີຜູ້ເສຍຊີວິດໜຶ່ງຄົນ, ເຊິ່ງເປັນຜູ້ສູງອາຍຸ 62 ປີ ແລະ ມີຜູ້ບາດເຈັບສາຫັດອີກໜຶ່ງຄົນ. ຕາມການໃຫ້ຂໍ້ມູນຂອງພະແນກນິຕິວິທະຍາ ກອງບັນຊາການ ປກສ ແຂວງຫຼວງນ້ຳທາ ໃຫ້ຮູ້ວ່າ ໃນເວລາປະມານ 17 ໂມງ 47 ນາທີ ຂອງວັນທີ 3 ເມສາ 2025 ໄດ້ຮັບແຈ້ງຄວາມຈາກພົນລະເມືອງດີວ່າມີເຫດລະເບີດຢູ່ເຂດບ້ານໂພນໄຊ ເມືອງຫຼວງນ້ຳທາ. ທາງພະແນກນິຕິວິທະຍາຈຶ່ງໄດ້ແຕ່ງຕັ້ງພະນັກງານວິຊາສະເພາະລົງກວດກາສະຖານທີ່ເກີດເຫດ, ພົບເຫັນຜູ້ເສຍຊີວິດໜຶ່ງຄົນ ແລະ ບາດເຈັບສາຫັດໜຶ່ງຄົນ. ຜ່ານການເກັບກຳຂໍ້ມູນເບື້ອງຕົ້ນຈຶ່ງຮູ້ວ່າ ຜູ້ເສຍຊີວິດຊື່ທ້າວຄຳແພງ ອາຍຸ 62 ປີ ແລະ ຜູ້ບາດເຈັບສາຫັດຊື່ທ້າວໄຟວອນ ຈຸມພວງສີ ອາຍຸ 36 ປີ. ທັງສອງແມ່ນປະຊາຊົນຢູ່ບ້ານໂພນໄຊສະຫວ່າງ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ. ກ່ອນເກີດເຫດ, ທ້າວຄຳແພງຜູ້ເສຍຊີວິດ ໄດ້ດື່ມສິ່ງມຶນເມົາແລ້ວກັບມາເຮືອນ, ມາອາລະວາດຄອບຄົວ, ແລ້ວເອົາລະເບີດຈຳນວນໜຶ່ງໜ່ວຍມາທັບຫຼິ້ນຢູ່ກາງບ້ານ. ແຕ່ທ້າວໄຟວອນຜູ້ເປັນຫຼານຊາຍໄດ້ເຂົ້າມາຫ້າມ ແລະ ຍາດເອົາລະເບີດດັ່ງກ່າວ ໂດຍໃຊ້ຕີນເບື້ອງຂວາເຕະລະເບີດ ຈຶ່ງເຮັດໃຫ້ລະເບີດແຕກ, ເຮັດໃຫ້ທ້າວຄຳແພງຜູ້ເປັນລຸງເສຍຊີວິດຄາທີ່ ແລະ ທ້າວໄຟວອນໄດ້ຮັບບາດເຈັບສາຫັດ, ຕີນເບື້ອງຂວາຂາດ. ປັດຈຸບັນເຈົ້າໜ້າທີ່ພວມດຳເນີນການເກັບກຳຂໍ້ມູນຫຼັກຖານເພີ່ມຕື່ມ ແລະ ຊອກຫາສາເຫດອັນແທ້ຈິງ. ສ່ວນຜູ້ບາດເຈັບກຳລັງໄດ້ຮັບການປິ່ນປົວຢູ່ໂຮງໝໍປົກຄອງແຂວງຫຼວງນ້ຳທາ.